ກ່າວຮຽນກອງປະຊຸມແນວໃດໃຫ້ມີຄວາມໝັ້ນໃຈ, ກະທັດຮັດ, ບໍ່ນ້ຳຖ້ວມທົ່ງ? ເວລາຄົນຈະປະກອບຄຳເຫັນໃນກອງປະຊຸມ, ໂຕທີໜຶ່ງທີ່ມັກເຫັນຄືຢ້ານ ຍ້ອນວ່າຫຍັງ? ຈື່ຊື່ປະທານກອງປະຊຸມບໍ່ໄດ້. ສອງ ບໍ່ຮູ້ນາມສະກຸນ. ສາມ ປະທານກອງປະຊຸມບາງຄົນກໍມີຫຼາຍຕຳແໜ່ງ. ສະນັ້ນ ເມື່ອເຮົາຈະກ່າວຮຽນ ຫຼື ປະກອບຄຳເຫັນໃນກອງປະຊຸມ ເຮັດໃຫ້ບໍ່ໝັ້ນໃຈ, ຄິດຢ້ານຜູ້ນັ້ນຕິ, ຢ້ານບໍ່ຖືກໃຈຜູ້ນັ້ນ, ຢ້ານຕຳຜູ້ນີ້. ສະນັ້ນ ຕໍ່ໄປນີ້ແມ່ນວິທີກ່າວຮຽນໃນກອງປະຊຸມໃຫ້ມີສະເໜ່ ແລະ ໝັ້ນໃຈ, ບໍ່ຕຳພຸ້ນບໍ່ຕຳພີ້. ໜຶ່ງ ຖ້າມັນຍາກໃນການຈື່ຊື່, ຕຳແໜ່ງ, ນາມສະກຸນຂອງປະທານ ກໍບໍ່ຕ້ອງກ່າວ, ໃຫ້ກ່າວວ່າ ຮຽນຄະນະປະທານ ແລະ ແຂກທຸກໆທ່ານ ພໍ. ຫຼັງຈາກນັ້ນຈຶ່ງຕາມດ້ວຍຂະບວນການປະກອບຄຳເຫັນ, ຍໍສິ່ງທີ່ເຈົ້າມັກ ແລະ ປະກອບຄຳເຫັນ ອາດຈະໃຊ້ຄຳສັບວ່າ ຂໍແລກປ່ຽນ, ຂໍຖາມ, ຂໍມີຄຳເຫັນ ຫຼື ຂໍເພີ່ມເຕີມ, ແລ້ວກໍອັດທ້າຍດ້ວຍການສະຫຼຸບ. ຖ້າຫາກວ່າເຈົ້າປະກອບຄຳເຫັນແບບນີ້ ຈະເຮັດໃຫ້ເຈົ້າມີສະເໜ່ ແລະ ພິເສດ. ຖ້າຫາກວ່າທ່ານໃດສົນໃຈຝຶກອົບຮົມທັກສະການເວົ້າໃນກອງປະຊຸມ ແລະ ການນຳສະເໜີໃຫ້ມີສະເໜ່, ມາພົບກັນໄດ້ຢູ່ທີ່ສູນຝຶກທັກສະ. ເຮົາຈະຝຶກວິທີເອົາຊະນະຄວາມຢ້ານ, ວິທີອອກແບບບົດສະເໜີ, ວິທີນຳສະເໜີ, ວິທີເປັນພິທີກອນ, ວິທີກ່າວເປີດ, ວິທີປະກອບຄຳເຫັນ, ວິທີແກ້ໄຂຄວາມປະໝ່າເທິງເວທີ, ວິທີການຈັບໄມ ແລະ ວິທີຕອບຄຳຖາມຕ່າງໆໃຫ້ໜ້າເຊື່ອຖື. ສົນໃຈມາຮ່ວມຝຶກອົບຮົມນຳພວກເຮົາໄດ້ຕາມລາຍລະອຽດດັ່ງລຸ່ມນີ້.